10 ບ້ານຂອງເມືອງໃໝ່ ແຂວງຜົ້ງສາລີ ແລະ 10 ບ້ານຂອງເມືອງຈອມເພັດ ແຂວງຫຼວງພະບາງ ໄດ້ຮັບການຊຸກຍູ້ການປັບໂຕເຂົ້າກັບການປ່ຽນແປງດິນຟ້າອາກາດ. ໃນວັນທີ 23 ເມສາ 2026 ທີ່ນະຄອນຫຼວງພະບາງ ໄດ້ມີການລົງນາມໃນບົດບັນທຶກຄວາມເຂົ້າໃຈ MOU ເພື່ອເປີດຕົວໂຄງການສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນຊົນເຜົ່າ ເພື່ອການປັບໂຕເຂົ້າກັບການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມ ໃນຂົງເຂດລຸ່ມແມ່ນ້ຳຂອງ MAP ໂດຍການເປັນປະທານຂອງທ່ານ ຈິນດາວົງ ໂພສີຄຳ ຮອງປະທານຄະນະກຳມະການປົກຄອງແຂວງຫຼວງພະບາງ ແລະ ທ່ານນາງ ແກ້ວປາລີນາ ວົງໂພສີ ຜູ້ຕາງໜ້າຮັກສາການແທນອົງການແຄນານາຊາດປະຈຳລາວ, ມີຕາງໜ້າໃຫ້ຜູ້ໃຫ້ທຶນ ແລະ ພາກສ່ວນທີ່ກ່ຽວຂ້ອງສອງແຂວງເຂົ້າຮ່ວມ. ໂຄງການນີ້ມີກຳນົດດຳເນີນງານນັບແຕ່ປັດຈຸບັນຈົນເຖິງວັນທີ 31 ພຶດສະພາ 2029 ໂດຍຕອບສະໜອງບັນດາບຸລິມະສິດຮ່ວມກັນ ໃນດ້ານຄວາມທົນທານຕໍ່ກັບສະພາບອາກາດ, ຄວາມສະເໝີພາບຍິງຊາຍ ແລະ ການມີສ່ວນຮ່ວມ, ເຊິ່ງຈະໄດ້ເນັ້ນສ້າງຄວາມເຂັ້ມແຂງໃຫ້ແມ່ຍິງບັນດາເຜົ່າ, ຊາວໜຸ່ມ ແລະ ຄົນພິການໃນ 10 ບ້ານຂອງເມືອງຈອມເພັດ ແຂວງຫຼວງພະບາງ ແລະ 10 ບ້ານຂອງເມືອງໃໝ່ ແຂວງຜົ້ງສາລີ ໃຫ້ເປັນຜູ້ນຳພາໃນການປັບຕົວຕໍ່ສະພາບອາກາດ, ໂດຍມີກິດຈະກຳຫຼັກຄື ເພີ່ມການຮັບຮອງເອົາຍຸດທະສາດ ແລະ ເຕັກນິກການຜະລິດກະສິກຳຮັບມືການປ່ຽນແປງສະພາບອາກາດ ທີ່ໄດ້ຮັບການພິສູດແລ້ວມາໃຊ້ ເພື່ອຊ່ວຍເສີມສ້າງຄວາມສາມາດໃນການຟື້ນຕົວຂອງການດຳລົງຊີວິດໃນຊຸມຊົນ, ປັບປຸງຕາໜ່າງຄວາມປອດໄພໃຫ້ແກ່ຊຸມຊົນ ເພື່ອຮັບມືກັບການສູນເສຍ ແລະ ຄວາມເສຍຫາຍຈາກການປ່ຽນແປງສະພາບອາກາດ, ເພີ່ມການມີສ່ວນຮ່ວມຂອງແມ່ຍິງ, ຊາວໜຸ່ມ ແລະ ຄົນພິການຊົນເຜົ່າ ໃນຂະບວນການຕັດສິນໃຈທີ່ກ່ຽວຂ້ອງກັບສະພາບອາກາດຂັ້ນແຂວງ, ຂັ້ນສູນກາງ ແລະ ພາກພື້ນ, ເຊິ່ງຈະນຳໃຊ້ງົບປະມານທັງໝົດ 2 ລ້ານກວ່າໂດລາອົດສະຕາລີ, ໃນນັ້ນແຂວງຫຼວງພະບາງ 1 ລ້ານກວ່າໂດລາອົດສະຕາລີ ແລະ ແຂວງຜົ້ງສາລີ 1 ລ້ານກວ່າໂດລາອົດສະຕາລີ, ໂດຍໄດ້ຮັບການສະໜອງທຶນຈາກລັດຖະບານອົດສະຕາລີ, ຜ່ານການເປັນຄູ່ຮ່ວມງານແມ່ນ້ຳຂອງອົດສະຕາລີ, ຈັດຕັ້ງປະຕິບັດໂດຍອົງການແຄນານາຊາດປະຈຳລາວ ແລະ ບັນດາຄູ່ຮ່ວມງານໃນຂັ້ນທ້ອງຖິ່ນ, ເຊື່ອມໂຍງກຸ່ມອອມຊັບເຂົ້າກັບກະສິກຳແບບສະຫຼາດ ເພື່ອສ້າງຄວາມເປັນເອກະລາດທາງດ້ານການເງິນ ແລະ ຕົວແບບການພັດທະນາທີ່ຍືນຍົງໃນທົ່ວພາກພື້ນແມ່ນ້ຳຂອງ. ໃນພິທີ, ທ່ານ ຈິນດາວົງ ໂພສີຄຳ ໄດ້ມີຄຳເຫັນວ່າ, ພິທີເຊັນບົດບັນທຶກຄວາມເຂົ້າໃຈ MOU ຄັ້ງນີ້ເປັນຂີດໝາຍສຳຄັນໃນການຮ່ວມມືຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ຊຸມຊົນບັນດາເຜົ່າ ເພື່ອປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຢູ່ແຂວງຜົ້ງສາລີ ແລະ ແຂວງຫຼວງພະບາງ, ແນໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນເຂດຫ່າງໄກສອກຫຼີກ, ໂດຍສົ່ງເສີມກະສິກຳຍືນຍົງ ແລະ ການມີສ່ວນຮ່ວມຂອງຊຸມຊົນ ເພື່ອແກ້ໄຂຄວາມທຸກຍາກ. ໃນການລົງນາມເຊັນບົດບັນທຶກຄັ້ງນີ້ ໂດຍມີທ່ານນາງ ແກ້ວປາລີນາ ວົງໂພສີ ຜູ້ຕາງໜ້າຮັກສາການແທນອົງການແຄນານາຊາດປະຈຳລາວ, ທ່ານ ສົມແວວເພັດ ດວງປະສິດ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ແລະ ທ່ານ ທອງ ອາລີ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ, ໂດຍມີຜູ້ເຂົ້າຮ່ວມເປັນສັກຂີພິຍານ.